ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 20 ມີນາ 2025 ນີ້ ໂດຍພາຍໃຕ້ການເປັນປະທານຂອງສະຫາຍພົນໂທ ສາດສະດາຈານ ປະລິນຍາເອກ ວົງຄຳ ພົມມະກອນ ກຳມະການສູນກາງພັກ ຮອງລັດຖະມົນຕີກະຊວງປ້ອງກັນປະເທດ, ມີບັນດາກົມ, ຄະນະພັກ, ຄະນະບັນຊາ 12 ກົມ ໃນເຂດ 6 ເຂົ້າຮ່ວມ. ກອງປະຊຸມຄະນະພັກຄະນະບັນຊາແຕ່ລະກົມກອງໄດ້ຜັດປ່ຽນກັນລາຍງານໂດຍຫຍໍ້ກ່ຽວກັບສະພາບການ ແລະ ການຈັດຕັ້ງປະຕິບັດວຽກງານຮອບດ້ານໃນໄລຍະຜ່ານມາ, ໂດຍປິ່ນອ້ອມສີ່ໜ້າທີ່ໃຫຍ່ 26 ແຜນງານຂອງກະຊວງປ້ອງກັນປະເທດວາງອອກ. ຄະນະພັກຄະນະບັນຊາແຕ່ລະກົມກອງໄດ້ຖືເອົາວຽກງານສຶກສາອົບຮົມການເມືອງແນວຄິດເປັນກົກ, ໂດຍນຳເອົາບັນດາເອກະສານມູນເຊື້ອຕ່າງໆຂອງຊາດ, ຂອງພັກ, ຂອງກອງທັບ ລົງເຜີຍແຜ່ໃຫ້ພະນັກງານນັກຮົບພາຍໃນກົມກອງຂອງຕົນໄດ້ຮັບຮູ້ເຊື່ອມຊຶມກຳແໜ້ນຢ່າງເລິກເຊິ່ງ. ພ້ອມກັນນັ້ນກໍໄດ້ຫັນເອົາກຳລັງລົງກໍ່ສ້າງຮາກຖານການເມືອງແບບມູນເຊື້ອຢູ່ໃນຂອບເຂດຮັບຜິດຊອບຢ່າງເປັນປົກກະຕິ ເພື່ອຕິດຕາມກວດກາສະພາບ ແລະ ແກ້ໄຂປາກົດການຫຍໍ້ທໍ້ທີ່ຈະເກີດຂຶ້ນໃຫ້ມີຄວາມສະຫງົບປອດໄພໂດຍພື້ນຖານ. ເອົາໃຈໃສ່ອົບຮົມຫັດແອບທາງດ້ານສິລະປະຍຸດຍຸດທະວິທີ ເພື່ອສ້າງກຳລັງແຮງອັນແຂງແກ່ນ ແລະ ສ້າງຄວາມຊຳນິຊຳນານໃຫ້ແກ່ພະນັກງານນັກຮົບຂອງຕົນ, ທັງຮັບປະກັນມີຄວາມຄ່ອງແຄ້ວໃນການປະຕິບັດໜ້າທີ່. ພ້ອມກັນນັ້ນກໍໄດ້ສຸມໃສ່ການປູກການລ້ຽງ ແລະ ການບໍລິການອື່ນໆ ຕາມທ່າແຮງບົ່ມຊ້ອນຂອງກົມກອງ ເພື່ອສ້າງເສດຖະກິດແກ້ໄຂຊີວິດການເປັນຢູ່ນັບມື້ດີຂຶ້ນ. ໂອກາດນີ້ ສະຫາຍພົນໂທ ສາດສະດາຈານ ປະລິນຍາເອກ ວົງຄຳ ພົມມະກອນ ປະທານກອງປະຊຸມກໍໄດ້ໃຫ້ການໂອ້ລົມຫຼາຍບັນຫາສຳຄັນ, ພ້ອມທັງເນັ້ນໜັກໃຫ້ຄະນະພັກຄະນະບັນຊາທຸກກົມກອງ ຈົ່ງເອົາໃຈໃສ່ເພີ່ມທະວີເຮັດວຽກງານສຶກສາອົບຮົມການເມືອງແນວຄິດ ໃຫ້ແທດເໝາະກັບສະພາບເງື່ອນໄຂຕົວຈິງ, ເພີ່ມທະວີຍົກສູງພາລະບົດບາດການຊີ້ນຳນຳພາຕໍ່ໜ້າທີ່ການເມືອງຄວາມຮັບຜິດຊອບຂອງຕົນໃຫ້ສູງຂຶ້ນກວ່າເກົ່າ. ສືບຕໍ່ຫັນລົງກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ ຕາມທິດນຳຂອງພັກ, ເອົາໃຈໃສ່ເຮັດວຽກງານການກຽມພ້ອມສູ້ຮົບ, ປ້ອງກັນເວນຍາມຂອບເຂດຄວາມຮັບຜິດຊອບຂອງກົມກອງ ໃຫ້ມີຄວາມສະຫງົບເປັນລະບຽບຮຽບຮ້ອຍໂດຍພື້ນຖານ, ອົບຮົມຫັດແອບທາງດ້ານສິລະປະຍຸດຍຸດທະວິທີ, ປັບປຸງລະບຽບແບບແຜນຂອງກົມກອງ, ເອົາໃຈໃສ່ຄຸ້ມຄອງກວດກາດ້ານຈຳນວນພົນ ແລະ ບົວລະບັດຮັກສາພາຫະນະເຕັກນິກ ເພື່ອຮັບປະກັນໃນການເຄື່ອນໄຫວວຽກງານກຽມພ້ອມສູ້ຮົບ ແລະ ປະຕິບັດໜ້າທີ່ການເມືອງຂອງກົມກອງ.